ໃນວັນທີ 17 ກຸມພາ 2026 ນີ້ ທີ່ສະໂມສອນຫ້ອງວ່າການແຂວງໄຊຍະບູລີ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສາມແຂວງ ໜຶ່ງນະຄອນຫຼວງ ແລະ ສອງກອງພົນ ຄື ແຂວງໄຊຍະບູລີ, ຫຼວງພະບາງ, ວຽງຈັນ, ນະຄອນຫຼວງວຽງຈັນ, ກອງພົນທະຫານຮາບທີ 1, ກອງພົນທະຫານຮາບທີ 2 ປະຈຳປີ 2025 ແລະ ທິດທາງແຜນການປີ 2026 ພາຍໃຕ້ການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍເລຂາຄະນະບໍລິຫານງານພັກແຂວງ, ນະຄອນຫຼວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຜູ້ຕາງໜ້າຈາກຫ້ອງວ່າການສູນກາງພັກ, ຄະນະພັກ, ຄະນະບັນຊາສອງກຳລັງປະກອບອາວຸດ, ບັນດາເຈົ້າເມືອງ, ເຈົ້ານະຄອນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ບຸນຍອງ ດວງດີ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ ຂຶ້ນຜ່ານຮ່າງບົດສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການປີ 2026 ໃນໄລຍະ 1 ປີຜ່ານມາ, ພາຍໃຕ້ການຊີ້ນຳນຳພາຂອງພັກ, ລັດຖະບານ ກໍຄືຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຕ່ລະຂັ້ນ, ຄະນະພັກ, ຄະນະບັນຊາກຳລັງປະກອບອາວຸດ, ກຳລັງຫຼວງ ແລະ ກຳລັງທ້ອງຖິ່ນ ໄດ້ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ ແລະ ມະຕິກອງປະຊຸມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສາມແຂວງ, ນະຄອນຫຼວງ ແລະ ສອງກອງພົນ ປະຈຳປີ 2025 ຜ່ານມາ, ເຊິ່ງສາມາດຍາດໄດ້ຜົນງານຫຼາຍດ້ານ, ເປັນຕົ້ນແມ່ນສາມາດຮັກສາໄດ້ສະຖຽນລະພາບຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ລະບົບການຈັດຕັ້ງນັບແຕ່ຂັ້ນຮາກຖານ, ເມືອງ ແລະ ແຂວງ, ໄດ້ມີການປັບປຸງຊີວິດການເປັນຢູ່ຂອງພະນັກງານນັກຮົບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນບັນດາເຜົ່ານັບມື້ດີຂຶ້ນ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ມີການເຕີບໃຫຍ່ເຂັ້ມແຂງ, ທັນສະໄໝຂຶ້ນເປັນກ້າວໆ. ພ້ອມກັນນີ້, ຄະນະພັກ, ຄະນະບັນຊາແຕ່ສູນກາງຮອດທ້ອງຖິ່ນ ຍັງໄດ້ສຸມໃສ່ຊີ້ນຳຢ່າງໃກ້ຊິດ, ແຂງແຮງ, ຢ່າງເປັນຂະບວນການຟົດຟື້ນ, ກວ້າງຂວາງ ແລະ ຕໍ່ເນື່ອງ. ສັງລວມແລ້ວ, ການເຄື່ອນໄຫວປະຕິບັດໜ້າທີ່ການເມືອງຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ສາມາດປະຕິບັດໜ້າທີ່ອັນມີກຽດຂອງຕົນທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ມີຜົນສຳເລັດ. ຈາກນັ້ນ, ແຕ່ລະພາກສ່ວນທີ່ໄດ້ເຂົ້າຮ່ວມກອງປະຊຸມ ກໍໄດ້ພ້ອມກັນຂຶ້ນປະກອບຄຳເຫັນໃສ່ຮ່າງບົດສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຄັ້ງນີ້ຢ່າງກົງໄປກົງມາ. ໂອກາດນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ຍ້ອງຍໍຊົມເຊີຍຜົນສຳເລັດການປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນ 1 ປີຜ່ານມາ. ພ້ອມທັງເນັ້ນໜັກໃຫ້ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສາມແຂວງພາກເໜືອ, ໜຶ່ງນະຄອນຫຼວງ ແລະ ສອງກອງພົນ ເອົາໃຈໃສ່ສືບຕໍ່ກໍ່ສ້າງຮາກຖານການເມືອງ, ຫັນກຳລັງລົງພັດທະນາຊົນນະບົດຮອບດ້ານຕາມທິດສີ່ເນື້ອໃນສີ່ຄາດໝາຍ, ໃຫ້ຕິດພັນກັບການພັດທະນາເສດຖະກິດສັງຄົມຢ່າງແທດເຖິງ, ແກ້ໄຂໜໍ່ແໜງຄວາມບໍ່ສະຫງົບ, ເພີ່ມທະວີການເກັບກຳສະພາບການ ແລະ ນຳໃຊ້ມາດຕະການແກ້ໄຂບັນຫາຕ່າງໆຢ່າງມີຈຸດສຸມ ແລະ ທັນການ, ຍົກສູງການນຳພາຊີ້ນຳ, ເພີ່ມທະວີບົດບາດການນຳພາຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແຂງແຮງ ແລະ ເປັນປົກກະຕິ, ປັບປຸງກຳລັງໃຫ້ໜັກແໜ້ນ, ສ້າງກຳລັງໃຫ້ມີຄຸນນະພາບ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ເສຍສະຫຼະສູງ ແລະ ເປັນທີ່ໄວ້ວາງໃຈຂອງປະຊາຊົນ, ເພີ່ມທະວີການປະສານງານ ແລະ ຮ່ວມມືປະສານສົມທົບແໜ້ນແຟ້ນກັບອົງການປົກຄອງທ້ອງຖິ່ນ ແລະ ຂະຫຍາຍການຮ່ວມມືກັບປະເທດເພື່ອນມິດຕາມແນວທາງການຕ່າງປະເທດຂອງພັກ.